ສະຫວັດດີຄັບ ສະຫວັດດີ FC ທີ່ເຂົ້າມາດູຊ່ອງຂອງເພງບ້ານນາຄັບຜົມ. ສະບາຍດີປີໃໝ່ ປີໃໝ່ເຮົານີ້ເລີ່ມຜຸພັງແລ້ວພີ່ນ້ອງ. ໄປ ມື້ນີ້ວັນທີ 20 ຈາກສຽງເດີນຫອບກາຍເປັນສຽງຊີຊໍແລ້ວພີ່ນ້ອງ. ລົມແຮງມື້ນີ້ ຊິເອົາພີ່ໃຫຍ່ເຮົາຂຶ້ນໄດ້ອີກເດ້ມື້ນີ້. ເອົາຂວດສະຕິງປະທະຂວດສະຕິງ ໝໍນະປ່ອຍໄວ້ແຕ່ວານນີ້ພຸ້ນ ຢູ່ນະ. ຊິເອົາຂຶ້ນຫຼາຍບໍ່ໄດ້ວານນີ້ ຢ້ານເຂົາເຈົ້ານອນບໍ່ຫຼັບພີ່ນ້ອງ. ມັນດັງ ໃບມັນຍາວໃນໂຕນີ້. ໄປ ລຸຍກັນເລີຍ. ແລ່ນຈັກຊິຂຶ້ນຫຼືບໍ່ ມັນໜັກແດ່ນະ. ປັບເຂົ່າ ດຶງເຂົ່າແດ່ຈັກໜ້ອຍເດ້ບາດນີ້. ສະຖານທີ່ປ່ອຍນີ້ກໍນ້ຳຄອງນະ ບ່ອນເຮົາຜຽດງົວເຂົ້າຫັ້ນນະ. ໄປ ມາເອົານ້ຳເຂົ້ານາມານີ້ພຸ້ນ. ເຂົ້າກໍກຳລັງເລີ່ມຖອກແລ້ວ. ລຸຍກັນເລີຍພີ່ນ້ອງ. ຮຽບຮ້ອຍພີ່ນ້ອງ. ປາດໂທ້ ດຶງຈົນມືເປັນຄອງນະ. ເອົາຫາງອອກນີ້ ລູກໄປທາງໜຶ່ງ ພໍ່ໄປທາງໜຶ່ງນະພີ່ນ້ອງ. ລູກນະໄປທາງຂວາມື ພໍ່ນະໄປທາງຊ້າຍມື. ຄັນອ່ອນຫົວຫຼາຍ ມັນເລີຍເຕີດບໍ່ອອກນະ. ເວລາມັນຊິເຕີດ ມັນຈະຄືສ້າງຂີ້ມູກນີ້ນະ. ຖ້າລົມແຮງໆ ອີ່ຫຼີ ມັນກໍຈະເຕີດອອກນະ. ລົມຄ່ອຍໆ ນີ້ມັນກໍໄຫຼ ໄຫຼ ແຕ່ວ່າ ຈັກມັນຊິວ່າຈັ່ງໃດແຫຼະ. ມັນຈະຄືຜູ້ເຖົ້າກ່ອມລູກນີ້ນະ. ເຮັດ ພໍ່ກັບລູກໃສ່ແລ້ວ. ຂວດສະຕິງປະທະຂວດກັບສະຕິງນະພີ່ນ້ອງ. ໂອ້ຍ ຂຶ້ນຊັ້ນນະພີ່ນ້ອງເອີຍ ໂຕນີ້. ເຮັດລູກເຮັດ. ໂອ້ ລູກນະ. ດຽວນັ່ງຟັງເບິ່ງຈັກໜ້ອຍພີ່ນ້ອງ. ລົມດີອີ່ຫຼີເດ້ມື້ນີ້ ຕອນເຊົ້າໆ ນີ້. ໃບນີ້ເຮົາຕ້ອງເອົາຫົວມັນອອກອີກນີ້ ເພາະວ່າຄັນມັນອ່ອນເດ້. ບໍ່ໄດ້ເຮັດຄັນແຂງນະ. ໃສ່ສາຍສະໜູຂ້າງລະຫົກພີ່ນ້ອງ. ເຂົາວ່າລົມພໍດີພໍດີມັນກໍຈະໄຫຼນະ. ຖ້າຖືກລົມແຮງ ເວລາມັນເຕີດ ມັນເຕີດບໍ່ອອກ. ຫົວມັນຫຼາຍນະ ຫົວມັນຫຼາຍບວກຄັນອ່ອນນະ. ໂອ້ ໂຕນັ້ນຫາງຈ່າງຄັກເລີຍ. ເວລາຖືກລົມແຮງໆ ມັນກໍຈະເຕີດອອກນະ. ລົມແຮງໆ ອີ່ຫຼີອີ່ຫຼໍຫັ້ນນະ ມັນຈຶ່ງເຕີດອອກ ມັນຈຶ່ງບໍ່ສ້າງຂີ້ມູກນະພີ່ນ້ອງ. ກືດໆ ນະ ຄືຄົນເປັນຫວັດນີ້ນະ. ຈັກຊິຟັງສຽງໄດ້ບໍ່ເດີ. ໂຕນ້ອຍນະ ສຸດໆ ເລີຍ ໂຕນ້ອຍນະ. ຂໍ້ດີຂອງວ່າວສາຍຫາງນີ້ ເວລາລົມຜ່ອນແຫຼະ ມັນໝຸນລົງຢູ່ ແຕ່ວ່າມັນບໍ່ລົງໄກ ມັນບໍ່ລົງ ແບບວ່າມັນໝຸນລົງນະ ມັນບໍ່ໝຸນວົງໃຫຍ່ນະ ໝຸນວົງນ້ອຍນະ. ຖ້າວ່າວຈຸລາແຫຼະ ມັນໝຸນລົງໄດ້ ຊ່ວງລົມຂາດຊ່ວງນີ້ ມັນໝຸນລົງໄກນະ. ຕອນນີ້ເປັນເວລາ 7 ໂມງພີ່ນ້ອງ. ເຮັດ ພໍແນວໜຶ່ງ ລູກແນວໜຶ່ງນະ ລູກນະສົງໄສນະ ຫົວໄປແລ້ວ ຫົວຢາງນະ ຫົວກາວຢາງນະ ຖືກລົມແຮງຄືນນີ້ ຈົນພັງບໍ່ເປັນຄວາມເລີຍ. ຈວດພີ່ນ້ອງ ຕຶງມືເລີຍນະ ເຊືອກໂຕພໍ່ພຸ້ນນີ້ ລູກນະກໍຕຶງມືເລີຍນະ. ດຽວຕອນສວຍເຮົາຈຶ່ງມາເບິ່ງນຳກັນພີ່ນ້ອງ. ຜູກໄວ້ໃນກົກສຽວນີ້ແຫຼະ ໂຕພໍ່ນີ້ ບໍ່ໄດ້ໄປຜູກໄກກັນ ຈິໜ້ອຍມັນຊິໄດ້ແລ່ນນຳວ່າວອີກ. ເອົາໄປເບິ່ງນ້ຳອີກກ່ອນພີ່ນ້ອງ. ລົມເບິດມື້ນີ້ເດ້ ຂຶ້ນບາດດຽວ ຄິດວ່າຊິບໍ່ຂຶ້ນ ແຕ່ລະແລ່ນບໍ່ໄດ້ ຄາງຈົນເຫຼືອງນະ ໄດ້ພັກມື້ໜຶ່ງນະ ເພາະມັນເມື່ອຍນະ ແລ່ນວ່າວໃຫຍ່. ທຳອິດວ່າຊິເອົາໂຕນີ້ຂຶ້ນ ໝໍສາຍຫາງນີ້ນະ ຢ້ານແບກເຊືອກ 2 ມິນບໍ່ຂຶ້ນນະ. ໝໍນີ້ແມັດ 40 ນີ້ ມີແຕ່ຂອງຂັງມາຢູ່ນຳກັນພີ່ນ້ອງ. ຕຶງມືເລີຍໂຕນ້ອຍ. ລົມເຕີມມາອີກແລ້ວ. ສຽງດັງຈີດເລີຍ ເວລາເຮົາເຮັດ. ຂັບເຄື່ອນເລື້ອຍນະ ຂ້າງລະສາມນີ້ກໍບໍ່ຂາດນະ ສາຍທະນູໂຕລຳນ້ອຍ. ເວລາເຮົາຂຶ້ນມານີ້ ຄາວລົດນີ້ ມັນຈົນບໍ່ອັນນັ້ນເລີຍເດ້ນີ້ ມັນຈົນບໍ່ກົ້ມລົງໄດ້. ເວລາທຳມະດາເຮົາຢຽບຂຶ້ນມານີ້ ເຮົາຢຽບຂຶ້ນມານີ້ ມັນຈະກົ້ມປຶບລົງມາໜັກ ອັນນີ້ມັນເຈີວາວດຶງໆໄວ້ ມັນເລີຍບໍ່ກົ້ມເລີຍນະ. ໂອ້ ໂຕນ້ອຍຫຼິ້ນຫາງຄັກອີ່ຫຼີ. ປ່ອຍແລ້ວກໍນັ່ງເບິ່ງເດີບາດນີ້ ເບິດເທົ່ານີ້ແຫຼະຄວາມສຸກ. ເຮັດໃດກັນເອົາ. ໄປທາງໜ້າ ມື້ໜ້ານີ້ເອົາຫົວໂຕນີ້ອອກແທ້ໆເລີຍ. ມາເຕີດແບບຫຍາບໆນະ ແບບທີ່ມີຂີ້ມູກອອກນຳນີ້. ຕອນນີ້ 8 ໂມງແລ້ວພີ່ນ້ອງ ງົວກໍກຳລັງລົງມາ. ໂອ້ ນີ້ ຊ່ວງລົມແຮງມັນຈະເຕີດດັງນະ ເຕີດອອກ. ແນມບໍ່ເຫັນແລ້ວບາດນີ້. ມັນບໍ່ຢາກໂຟກັສກ້ອງ. ໂອ້ ຍ້າຍບ່ອນຜູກມັນພີ່ນ້ອງ ລົມມາຂາດຊ່ວງຂາດຕອນນະ ຊິດຶງລົງກໍເຈັບມືນະພີ່ນ້ອງເອີຍ ມັນໂຕໃຫຍ່ໂພດ ມັນດຶງມືໂພດ. ເອົາຜູກກົກສຽວນ້ອຍນະບັດນີ້ ຜູກສອງຊັ້ນ ໃຫ້ມັນລົງເອງນະໂຕນີ້ ມັນເຈັບມື ດຶງລົງກະ. ລົມຍັງດີຢູ່ຊ່ວງ 8 ໂມງ. ໂອ້ ໂຕນ້ອຍນະຫາງຍາວຄັກເລີຍ. ປານຊີຊໍກ່ອມລູກນະ. ບັດລູກມານອນກໍຮ້າຍແກະໂລດແລ້ວບັດນີ້ ສັ່ງແກະໂລດນະ. ສ່ຳນີ້ລະພີ່ນ້ອງ ຈວດຄືເກົ່າເຮົາ.